ເຊິ່ງໄດ້ມີການຈັດພິທີປະກາດຮອງຮັບໂຮງໝໍແຂວງ ເປັນໂຮງໝໍຕົວແບບສົ່ງເສີມການລ້ຽງລູກດ້ວຍນົມແມ່ ປະຈຳປີ 2025. ພິທີດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມຂອງຕົນ ໂດຍການເປັນກຽດເຂົ້າຮ່ວມຂອງ ດຣ. ນາງ ວາດສະໜາ ພົວປັນຍາ ຮອງຫົວໜ້າສູນໂພຊະນາການກະຊວງສາທາລະນະສຸກ, ດຣ. ເພັດສະໝອນ ໄຊຍະເດດ ຜູ້ອຳນວຍການໂຮງໝໍແຂວງໄຊຍະບູລີ, ຄະນະທີມງານຂັ້ນສູນກາງ, ຜູ້ຕາງໜ້າຈາກກົມ, ອົງການສາກົນ, ມີຄະນະອຳນວຍການໂຮງໝໍ, ພະນັກງານແພດໝໍເຂົ້າຮ່ວມ. ດຣ. ເພັດສະໝອນ ໄຊຍະເດດ ຜູ້ອຳນວຍການໂຮງໝໍແຂວງໄຊຍະບູລີ ໄດ້ມີຄຳເຫັນວ່າ ນົມແມ່ແມ່ນອາຫານທີ່ວິເສດທີ່ສຸດ ແລະ ບໍ່ມີສິ່ງໃດທີ່ສາມາດທົດແທນໄດ້. ມັນແມ່ນຢາວັກຊີນຢອດທຳອິດທີ່ຊ່ວຍສ້າງພູມຄຸ້ມກັນ, ປ້ອງກັນພະຍາດ ແລະ ສົ່ງເສີມການພັດທະນາດ້ານສະໝອງ ແລະ ຮ່າງກາຍຂອງເດັກໃຫ້ເຕີບໃຫຍ່ສົມບູນ. ການສົ່ງເສີມການລ້ຽງດູລູກດ້ວຍນົມແມ່ ບໍ່ພຽງແຕ່ເລື່ອງຂອງສຸຂະພາບເທົ່ານັ້ນ, ແຕ່ມັນແມ່ນການວາງແຜນຮາກຖານອັນໜັກແໜ້ນໃຫ້ແກ່ຊັບພະຍາກອນມະນຸດຂອງແຂວງ ແລະ ຂອງຊາດໃນອະນາຄົດ. ເຊິ່ງໄລຍະຜ່ານມາ, ພະແນກສາທາລະນະສຸກແຂວງໄດ້ເອົາໃຈໃສ່ຊີ້ນຳນຳພາ ແລະ ຊຸກຍູ້ໃຫ້ບັນດາສະຖານທີ່ບໍລິການສາທາລະນະສຸກ ຈັດຕັ້ງປະຕິບັດນະໂຍບາຍແຫ່ງຊາດ ວ່າດ້ວຍການສົ່ງເສີມການລ້ຽງລູກດ້ວຍນົມແມ່ຢ່າງຕັ້ງໜ້າ, ໂດຍສະເພາະການຜັນຂະຫຍາຍ 10 ຂັ້ນຕອນການລ້ຽງລູກດ້ວຍນົມແມ່ທີ່ສຳເລັດ, ການສ້າງຄວາມເຂັ້ມແຂງໃນການເປັນໂຮງໝໍສົ່ງເສີມການລ້ຽງລູກດ້ວຍນົມແມ່ ນັບແຕ່ຂັ້ນແຂວງລົງຮອດສຸກສາລາ ແລະ ການມີສ່ວນຮ່ວມຂອງອົງການປົກຄອງທ້ອງຖິ່ນ, ອົງການຈັດຕັ້ງມະຫາຊົນໃນການເຜີຍແຜ່ໃຫ້ຊຸມຊົນຮັບຮູ້ຕໍ່ຄວາມສຳຄັນຂອງການໃຫ້ນົມແມ່ແກ່ເດັກນ້ອຍແລກເກີດ 6 ເດືອນເຖິງ 2 ປີ. ນອກຈາກນັ້ນກໍຍັງມີເປົ້າໝາຍຂະຫຍາຍໂຮງໝໍສົ່ງເສີມການລ້ຽງລູກດ້ວຍນົມແມ່ໃນຂັ້ນໂຮງໝໍເມືອງ, ໂດຍການຊຸກຍູ້ຕິດຕາມຈາກໂຮງໝໍແຂວງທີ່ປະສົບຜົນສຳເລັດໃນການຈັດຕັ້ງປະຕິບັດຜ່ານມາແລ້ວ, ໂດຍຄາດຄະເນໃນປີ 2026 ໃຫ້ໄດ້ໜຶ່ງເມືອງທີ່ເປັນໂຮງໝໍສົ່ງເສີມການລ້ຽງລູກດ້ວຍນົມແມ່ຂອງແຂວງໄຊຍະບູລີ. ຄະນະອຳນວຍການໂຮງໝໍ ແລະ ພະນັກງານແພດໝໍທຸກທ່ານ ໄດ້ມີຄວາມມານະອົດທົນ, ທຸ່ມເທເຫື່ອແຮງ ແລະ ສະຕິປັນຍາໃນການປັບປຸງການບໍລິການ, ໃຫ້ຄຳປຶກສາ ແລະ ຊ່ວຍເຫຼືອແມ່ຫຼັງເກີດ ໃຫ້ສາມາດລ້ຽງລູກດ້ວຍນົມແມ່ໄດ້ຢ່າງຖືກຕ້ອງຕາມເຕັກນິກວິຊາການ, ຈົນສາມາດຜ່ານການປະເມີນ ແລະ ໄດ້ຮັບຮອງເປັນໂຮງໝໍສົ່ງເສີມການລ້ຽງລູກດ້ວຍນົມແມ່ອີກຄັ້ງ. ມາດຕະການໃນຕໍ່ໜ້າແມ່ນຮັກສາມາດຕະຖານໃຫ້ຍືນຍົງ, ຮັກສາມູນເຊື້ອ ແລະ ມາດຕະຖານທີ່ໄດ້ຮັບນີ້ໄວ້ໃຫ້ໝັ້ນຄົງ, ບໍ່ພຽງແຕ່ເຮັດຕາມຂະບວນການໃນໄລຍະສັ້ນ, ແຕ່ເຮັດໃຫ້ການເປັນວັດທະນະທຳການບໍລິການຂອງໂຮງໝໍຕະຫຼອດໄປ. ບັນດາແພດໝໍຕ້ອງເປັນເພື່ອນທີ່ດີຂອງແມ່ ແລະ ຄອບຄົວຂອງເດັກ, ໃຫ້ຄຳແນະນຳທີ່ເຂົ້າໃຈງ່າຍ ແລະ ສ້າງຄວາມໝັ້ນໃຈໃຫ້ແກ່ແມ່ໃນການລ້ຽງລູກດ້ວຍນົມແມ່ພຽງຢ່າງດຽວໃນ 6 ເດືອນທຳອິດ. ເຂັ້ມງວດໃນການປະຕິບັດດຳລັດວ່າດ້ວຍຜະລິດຕະພັນອາຫານ ແລະ ເຄື່ອງມືຮັບໃຊ້ສຳລັບເດັກອ່ອນ ແລະ ເດັກນ້ອຍ ເພື່ອປົກປ້ອງສິດຂອງແມ່ ແລະ ການໂຄສະນາການທີ່ເກີນຈິງ, ສືບຕໍ່ສ້າງເງື່ອນໄຂໃຫ້ໂຮງໝໍແຂວງປະຕິບັດທະນາຄານນົມແມ່ ເພື່ອຮອງຮັບການເປັນສູນກາງມໍລະສຸມເດັກແດງຂອງແຂວງ, ຮັບປະກັນໃຫ້ເດັກທີ່ເຂົ້າຮັບການຮັກສາໄດ້ຮັບນົມແມ່ຢ່າງດຽວໃນທຸກກໍລະນີ. ໃນພິທີອັນມີຄວາມໝາຍສຳຄັນນີ້ ກໍໄດ້ຈັດພິທີມອບໃບຍ້ອງຍໍ ແລະ ປ້າຍໂຮງໝໍຕົວແບບສົ່ງເສີມການລ້ຽງລູກດ້ວຍນົມແມ່, ທ່ຽວຊົມໂຮງໝໍ, ຈຸດສະແດງບໍລິການສົ່ງເສີມການລ້ຽງລູກດ້ວຍນົມແມ່, ໜ່ວຍງານຝາກທ້ອງ, ໜ່ວຍງານປະສູດ ແລະ ພະຍາດຍິງ, ໜ່ວຍງານເດັກ ແລະ ໜ່ວຍງານມໍລະສຸມຕື່ມອີກ.